ສະບາຍດີທຸກຄົນ, ມື້ນີ້ກໍຊິພາມາສອນເຕີມເກມ Free Fire ຜ່ານບັດເຕີມເງິນເນາະທຸກຄົນ. ນີ້ເລີຍ ບັດຈະເປັນບັດຫຼັກເກົ້າ. ມີວິທີໃດໆນັ້ນ ດຽວເບິ່ງນຳກັນເລີຍ. ກ່ອນອື່ນເນາະ ກ່ອນເຮົາກໍເຂົ້າມາທີ່ Google ເນາະ Google Chrome ກໍໄດ້ ປຶບ ແລ້ວໃຜບໍ່ເຫັນກໍຂຽນນີ້ເລີຍທຸກຄົນ TJ ແລ້ວກໍໃສ່ຄຳວ່າເຕີມເກມນີ້ເລີຍນີ້ TJ ເຕີມເກມ. ເມື່ອເຫັນຂຶ້ນມາແນວນີ້ ເຮົາກໍກົດເຂົ້າໄປເລີຍ ປຶບ ມັນກໍຈະເດັ້ງມາໜ້ານີ້. ຫຼັງຈາກນັ້ນມັນກໍຈະໃຫ້ ສຳລັບໃຜທີ່ຍັງບໍ່ໄດ້ສະໝັກກໍສະໝັກເລີຍເດີທຸກຄົນ ສະໝັກ. ແຕ່ຕອນນີ້ເຮົາສະໝັກຮຽບຮ້ອຍແລ້ວເນາະທຸກຄົນ, ມັນຈະມີໃຫ້ສະໝັກ ມີແຕ່ເຮົາສະໝັກຮຽບຮ້ອຍແລ້ວ ເຮົາຈະກົດເຂົ້າມານີ້ ເຕີມເງິນ ປຶບ ກົດໃສ່ເລີຍ ເຕີມຜ່ານບັດ ແລ້ວກໍຂຽນລະຫັດບັດໃສ່ ບັດມາຂູດ. ນີ້ຈະເປັນບັດຫຼັກເກົ້າ. ສຳລັບໃຜທີ່ບໍ່ມີບັນຊີໂອນ ກໍສາມາດເອົາວິທີນີ້ໄປໃຊ້ເດີທຸກຄົນ 51525677 585193. ແລ້ວກໍກົດຢືນຢັນເລີຍ. ເຕີມເຄຣດິດສຳເລັດຈຳນວນ 6000 ກີບ ມັນຈະຫັກເອົາ 40% ທຸກຄົນ. ເຕີມ 10000 ມັນຈະໄດ້ຢູ່ 6000 ກີບ ມັນຈະຫັກເອົາ 4000. ແຕ່ວ່າເຕີມ 100000 ກໍມັນຈະຫັກເອົາ 40000 ເຮົາຈະໄດ້ 60000 ປະມານນີ້. ຍ້ອນເງິນ ລໍຖ້າ ນີ້ທຸກຄົນ ເຄຣດິດເງິນເຮົາກໍຈະເຂົ້າມາຢູ່ໃນນີ້. ເງິນຂ້ອຍເມື່ອກີ້ນີ້ມີ 1000 ມາບວກກັນກໍເປັນ 7000. ແປດ ຫຼັງຈາກນັ້ນເຮົາກໍເຂົ້າມາທີ່ເກມ Free Fire ທີ່ເຮົາຢາກເຕີມທຸກຄົນ ປຶບ ມັນກໍຈະໃຫ້ເລືອກຫຼາຍເກມ ກົດເຂົ້າມາເຕີມເກມ ປຶບ ແລ້ວກໍກອກ ID ທີ່ເຮົາຈະໃສ່ນະ. ໂຕນີ້ ໂຕເຮົາເຮັດຄລິບອອກໄປວ່າເຕີມເກມ Free Fire ຟຣີເນາະທຸກຄົນ. ໃຜຄອມເມັນເຕີມເກມ Free Fire ຟຣີ ຄືລະຫັດໂຕນີ້ເນາະ ເຮົາຈະເຕີມໃຫ້ຜູ້ນີ້ເລີຍ ຜູ້ນີ້ເປັນຜູ້ໂຊກດີຂອງເຮົາ 175971. 175971. 5754 754. ຫຼັງຈາກນັ້ນກໍເລືອກເປັນແພັກເກັດ ຈະເຕີມ 33 ປຶບ ແລ້ວກໍກົດຊຳລະດ້ວຍພອຍ ກົດຢືນຢັນ. ຮຽບຮ້ອຍແລ້ວທຸກຄົນ, ຕອນນີ້ເຮົາເຕີມເກມຮຽບຮ້ອຍ. ວິທີການເຕີມເກມຈາກບັດ ເງິນເຮົາກໍຈະຖືກຕັດໄປເຫຼືອ 10 ກີບ. ສຳລັບໃຜຢາກເຕີມເກມ Free Fire ສາມາດທັກມາ ຫຼືວ່າສອບຖາມໄດ້ທຸກຄົນ. ໂຕນີ້ແມ່ນແພັກເກັດ Free Fire ທີ່ເຮົາເຕີມໃຫ້ລູກຄ້າເປັນປະຈຳ.